ສະບາຍດີທຸກຄົນ, ມື້ນີ້ມາຫາໜໍ່ໄມ້. ມື້ນີ້ເຮັດເມນູຕົ້ມໜໍ່ໄມ້ຈ້ຳແຈ່ວກະປິແຊບໆ. ເວົ້າມາແລ້ວກໍຢາກອີກລະ, ນ້ຳລາຍໄຫຼລະ. ໂອ້ຍເນາະ, ຫາກະກິນຢາກອີກລະ. ໜໍ່ໄມ້ບ້ານເຮົາ ຢູ່ສວນບ້ານເຮົາເອງ, ປີນີ້ປົ່ງຫຼາຍໆ ໜໍ່ໄມ້ນະ, ກິນຈົນບໍ່ທັນ. ມີແຕ່ໜໍ່ໄມ້ຕຸ້ຍໆງາມໆ, ສຸມໄດ້ກະບັກຫຼາຍໆພຸ້ນນະ. ປາດຕິໂທ, ໜໍ່ໃດໜໍ່ນັ້ນເນາະທຸກຄົນ, ມາເບິ່ງເດີ້. ໜໍ່ໄມ້ນີ້ແກງກະແຊບ, ເຮັດໝົກ ເຮັດແຈ່ວກະໄດ້ເບິດໜໍ່ໄມ້. ແຕ່ເມນູຂອງພວກເຮົາມື້ນີ້ ຕົ້ມຈ້ຳແຈ່ວກະປິເທົ່ານັ້ນເນາະ. ເວົ້າມາລະຢາກລະ. ສຸມທີສອງນີ້ ຕາສະອອນຂະໜາດ. ຕາສະອອນສຸມໃດກະບັກຫຼາຍໆ, ເປັນພິລຶກພິໂລຂະໜາດ. ຟັງແຕ່ສຽງຫັກໜໍ່ໄມ້ຂອງພວກເຮົາເນາະ. ເປັນຕາສະອອນ ຫັກບາດໃດ ມີແຕ່ໜໍ່ໃຫຍ່ໆສູງໆ, ສຽງດັງສະໜັ່ນເລີຍ. ເປັນຕາສະອອນ. ປາດຕິໂທ ປາດຕິໂທ. ມາສຸມທີສາມທີສີ່ແລ້ວ, ໂຕໃດກະໄດ້ ຫັກໄປ. ປາດ ຍຸງກະຫຼາຍຂະໜາດເດ້ ສຸມໜໍ່ນີ້. ຍຸງ ຍາມນີ້ໂຕຍຸງແຮ່ງຫຼາຍ. ມາສຸມນີ້ແລ້ວນະ, ມີແຕ່ໜໍ່ຕຸ້ຍໆໃຫຍ່ໆ. ໄປແກງນີ້ ວ່າເປັນຕາແຊບຂະໜາດ ຄັນໄປແກງ. ໜໍ່ນີ້ເຮັດເມນູແກງກະໄດ້ ໄດ້ຫຼາຍຢ່າງໜໍ່ເນາະ, ເປັນອາຫານພື້ນບ້ານຂອງພວກເຮົາ. ຜູ້ໃດກະມັກກິນ ກິນບໍ່ເບື່ອ ກິນທຸກມື້ກະໄດ້. ນັ້ນຍັງຫາບໍ່ເບິດເດ້ຫັ້ນ ບັກຫຼາຍໆ. ນີ້ ສຸດທ້າຍແລ້ວເຮົາກະໄດ້ໜໍ່ມາແລ້ວ, ຍັງບັກຫຼາຍໆນະ ຢູ່ໃນສຸມ ເອົາບໍ່ເບິດ. ຄວາມວ່າເປັນຫຼາຍແທ້ເອົາວ່າ. ບາດນີ້ ໂອ້ຍ ຍົກຍັງບໍ່ຮ້ອນ ເຈັບແອວເນາະ. ນີ້ ມາປອກບາດນີ້ນະ, ສະອອນໜໍ່. ນີ້ ມີແຕ່ໜໍ່ນີ້ເລີຍ. ໜໍ່ໂຕນີ້ກະຕຸ້ຍໆເຕ້ຍໆຊະ ຄືຜູ້ປອກຂະໜາດນີ້. ປອກແລ້ວໆ ເຮົານຳໄປລ້າງບາດນີ້. ມາລ້າງ ລ້າງ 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 ລ້າງໃສ່ນ້ຳສະອາດ. ນີ້